ກັບການສະແດງຂອງເຮົາອີກແດ່ ຈະກວດປ່າໄມ້ ແມ່ມັນ ທຳມະຊາດໃຫ້ໄດ້ 70% ແມ່ມັນເອີຍ ໃຫ້ມີການຈັດສັນ ແມ່ມັນ ປ່າຜະລິດ ແມ່ນຫຍັງລະ ມີການປູກປ່າທົດແທນ ເຊິ່ງລ້ວນແຕ່ເປັນບ່ອນຕອບສະໜອງ ເຈົ້າກໍໄດ້ເນາະ ຄວາມຕ້ອງການຂອງສັງຄົມ ອັນໂທລະພາບ ຕອບສະໜອງໄມ້ທ່ອນ ລວມໄປເຖິງການສ້າງລາຍຮັບດ້ານທຶນຮອນ ເຈົ້າກໍຜ່ອນສຽງລົງແດ່ຕິ ດັ່ງນັ້ນ ພວກເຮົາຕ້ອງຊ່ວຍກັນ ອະນຸລັກ ຫໍ່ເຂົ້າຫໍ່ນ້ຳ ຮັກສາພື້ນປ່າ ເຈົ້າກຽມໄວ້ຂ້ອຍລະຫວາ ໃຫ້ມີຄວາມອຸດົມສົມບູນ. ອ້າວ ມື້ນີ້ແມ່ນເຈົ້າຊິໄປໃສອີກລະ? ໂອ້ຍ ມື້ວານນີ້ສ່ຽວບຸນຈັນໂທມາ ຊວນຂ້ອຍນີ້ໄປເລື່ອຍໄມ້ ໄປຍິງຟານ ພຸ້ນ ຢູ່ຟາກພູເບື້ອງນັ້ນພຸ້ນນະເຖົ້າ. ກໍຈັ່ງຊັ້ນລະ ແຕ່ລະມື້ລະບໍ່ຢູ່ເຮືອນຢູ່ຊານ ເຮັດວຽກເຮັດງານຊ່ອຍຂ້ອຍແດ່. ເຈົ້າຊິໄປເລື່ອຍໄມ້ ໄປຍິງສັດປ່າຈັ່ງໃດ? ຫັ້ນໆ ເຈົ້າເບິ່ງດູຫັ້ນນະ. ມີຫຍັງ? ຂ່າວໂທລະພາບເພິ່ນກໍບອກ ຫ້າມບໍ່ໃຫ້ພາກັນໄປຕັດໄມ້ ໄປລ່າສັດ. ເພິ່ນແຮ່ງຫວງແຮ່ງຫ້າມ ຈັກໜ້ອຍເຈົ້າໜ້າທີ່ເພິ່ນຈັບມາແລ້ວເຈົ້າຊິເຮັດຈັ່ງໃດ? ໂອ້ຍ ຢ່າເພິ່ນເຫັນໄໝ? ໂອ້ຍ ໂອ້ຍ ເນາະ ເຮັດຫຍັງກໍບໍ່ຄືບ້ານຄືເມືອງເພິ່ນແດ່. ໂອ້ຍ ເຊົາໆ ເຈົ້າຢ່າເວົ້າຫຼາຍ. ບໍ່ມີໃຜມາຈັບດອກ. ເຮົາກໍລັກໄປຕັດ ໄປຍິງສັດປ່າເອົາຕົວະ ແລ້ວກໍຢ່າສູ່ເພິ່ນຮູ້ຫັ້ນຕົວະເຖົ້າ. ນີ້ໆ ຫໍ່ເຂົ້າຂ້ອຍຢູ່ໃສ? ເອົາມາ ເອົາມາ. ຫັ້ນເດ ຢູ່ແຈຝາເຮືອນຫັ້ນ. ເຫັນບໍ່ ເຫັນບໍ່? ນີ້ນະ ເວົ້າປຶບນີ້ ສ່ຽວກໍໂທມາແລ້ວເດ້. ນີ້ໆ ເຫັນບໍ່? ນີ້ໆ ອາໂລ ຈັ່ງໃດ ເວົ້າຫຍັງໄປ ເຈົ້າກໍບໍ່ມີຟັງ. ເອີ ເຮົາກໍຖ້າໂຕຢູ່ເຮືອນນີ້ລະ. ປານໃດຊິມາ? ເຄື່ອງຂອງຫັ້ນຫວາ? ອຸ້ຍ ກຽມໝົດແລ້ວ ກຽມໝົດແລ້ວເຖົ້າ ກຽມໝົດແລ້ວ. ໄດ້ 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 ໂອເຄ ສ່ຽວ ໂອເຄ ໂອເຄ ແຕ່ວ່າຕົກລົງເນາະ. ມາ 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 ມາ. ນະ ຂໍເງິນແດ່ ນະ ຂໍເງິນແດ່. ອ້າວ ອັນນີ້ກໍອີກຜູ້ໜຶ່ງໃດ໋ ເປັນລູກຊິໄປໃສເກາະ? ໂອ້ຍ ເຮົາຊິອອກໄປຫຼິ້ນເຮືອນໝູ່ນີ້ນະ ຈັກໜ້ອຍໝູ່ເຮົາຊິມາຮັບ. ໄວໆແດ່ ເຮົາຂໍເງິນແດ່ແມ່. ໂອ້ຍ ລູກຊິໄປຫຼິ້ນໃຫ້ມັນເສຍເງິນເສຍຄຳອີ່ຫຍັງລູກເອີຍ ເຮັດວຽກຊ່ອຍແມ່ນີ້ນາ. ໂອ້ຍ ອີ່ແມ່ກໍໄດ້ເນາະ ໄວໆແດ່. ໂອ້ຍ ລູກເອີຍ. ໄດ້ອາຊີບເດີ. ເອົ້າ ສ່ຳນີ້ຫວາ? ເອົານະ ອີ່ແມ່ກໍໄດ້ເນາະ. ເອົາມາອີກ ເອົາມາອີກ. ອ້າວ ລູກ ຫັ້ນໆ ໃບ 50 ພັນຫັ້ນ ເອົາມາ ມາ. ໄປເຮັດອີ່ຫຍັງຫຼາຍແທ້? ໂອ້ຍ ເຖົ້າເອີຍ ຄ້ຽວໃຫ້ມັນທຳແມ. ເຈົ້ານີ້ກໍໄດ້ ແນວໄວໜຸ່ມ ເຂົາກໍຢາກໄປທ່ຽວຫັ້ນທ່ຽວນີ້ລະບໍ ເຈົ້າກໍໄດ້. ໂອ້ຍ ຈະແມ່ນໄປຖ່າຍກັນດີເນາະ. ໄວແດ່ແມ່ ມາ ໝູ່ເຮົາມາແລ້ວຫັ້ນນະ. ເອົ້າ ມາຊິ. ໂອ້ຍ ຈັ່ງແມ່ນເນາະລູກເອີຍ. ເຈົ້າກໍໄດ້ ສຸເປັນຄົນມັກເວົ້າມັກວ່າຫຼາຍ. ອັນແນວໄວໜຸ່ມນະ ເຂົາກໍຢາກໄປທ່ຽວຫັ້ນໄປທ່ຽວນີ້ຊັ້ນຕົວະ. ເອີ ກໍຊິບໍ່ໃຫ້ຂ້ອຍເວົ້າຈັ່ງໃດ? ແຕ່ລະມື້ມີແຕ່ໄປຫຼິ້ນນຳໝູ່ນຳຄູ່ ຂີ່ລົດຈັກອັນນັ້ນນະ ຊິ່ງໄປແລ້ວກໍຊິ່ງມາ ບໍ່ມີເບິ່ງບໍ່ທັນບໍ່ທັນ ແລ້ວຈັ່ງໃດມັນຊິຮຽນໄດ້ນຳເຂົາ? ຈັກໜ້ອຍເກີດອຸບັດຕິເຫດມາ ຈັ່ງຊີ້ແຫຼະ ຂ້ອຍເມື່ອຍນຳພວກເຈົ້າເດ້ເນາະ. ເຊົາໆ ມັນຢູ່ເຮືອນ ເຈົ້າກໍມີແຕ່ຈົ່ມ ມີແຕ່ວ່າໃຫ້ມັນ. ເອີ ເປັນຕາເວົ້ານະ. ຟັງສຽງລົດ ມັນບໍ່ແມ່ນສ່ຽວບຸນຈັນມາລະຫວານີ້? ສະຫວັດ